ພັກຂີ້ເຫຼັກກ່ອນ. ສະບາຍດີຈ້າພີ່ນ້ອງ ເກັບຜັກຂີ້ເຫຼັກ. ແຊບເດ້ແກງຂີ້ເຫຼັກພີ່ນ້ອງຈ້າ. ຜັກຂີ້ເຫຼັກມາແກງ. ແວ່ໄປຫຼິ້ນນຳອາລິດກ່ອນເນາະ. ເກັບຜັກຂີ້ເຫຼັກກັບພີ່ນ້ອງ ແວ່ໄປຫຼິ້ນນຳອາລິດກໍຊິເມືອ ບໍ່ຄ່ອຍອອກຍອດເນາະ ອອກແກງເລີຍວ່າ. ສຽງລົດໄຖໃໝ່ຍັງບໍ່ແລ້ວຢູ່ເນາະ. ຄຳມາລາຍັງບໍ່ມາເຮືອນຢູ່ ບໍ່ມາເລີຍ. ສະບາຍດີທຸກຄົນ ດຽວລາມາວຽກໃຫ້ເຈົ້າ. ນາງເຮັດວຽກນາງເບິດມື້. ແມງເນາະ ດຽວນີ້ນະ ແມງມົດຈັກຫຼາຍ ເບິ່ງເຮືອນຊັ້ນໄດ້ແຫຼະ ໄອ້ບົ້ງລົງ ໄອ້ຕົ້ນໄຊເກົາຫຼີຊັ້ນນະ ໝຸ່ນເບິດ ຈັກບົ້ງມາໃສ່ກະດອກກະເດຍແທ້. ເສຍດາຍອັນນະ ບັກງາມໆນະ. ໂຕຮົ້ວໃນນະ ບົ້ງກິນເຕັມຂາວກ່ຳຢູ່ ຈະບໍ່ກ້າໃກ້ ເປັນຕາຢ້ານ. ຄ່ອຍລະຊັ້ນ. ພໍບໍ່? ພໍແລ້ວແຫຼະ ຫຼາຍເຕີບ. ຊິໄປປິດນ້ຳເອົາລົງເລີຍນະ ບໍ່ຢາກປູກຕົ້ນໄມ້ດຽວນີ້. ປູກຫຍັງ? ຢາກປູກດອກໄມ້. ເບ້ຍຫຍັງນະ? ຢາກສັ່ງດອກດາວເຮືອງມາ. ດອກໃຫຍ່ແມ່ນບໍ່? ເອີ ດອກໃຫຍ່ເດ້. ມັນຈັ່ງໄດ້ຂາຍ. ສັ່ງມາ 100 ເບ້ຍ. ປີໜ້າເຮົາກໍມີໃນມັນເດ້. ບໍ່ມີໃດ ເພາະເຂົາເຈົ້າຕັດສາຍພັນ. ແມ່ນບໍ່? ເຂົາເຮັດໝັນມັນ. ມັນບໍ່ສາມາດເກັບໄດ້. ເອົາຜັກຂີ້ເຫຼັກໄປແກງ. ມະກອກຄືບໍ່ເປັນ. ນາງເກືອລູກນາງຫົວອາຫານພຸ້ນນະຄະ ເພາະຈັ່ງອ້ວນ. ນີ້ເຂົາຕ້ອງໃສ່ຫ້າມນ້ຳນ້ອຍເນາະ. ແມ່ນ. ຫຍວກກ້ວຍ. ບໍ່ ເອົາໃນເຮືອນນີ້ບໍ່ມີໂຮງສີອັນນ້ອຍບໍ່ເຮີ້ຍ? ຕະກີ້ເຂົາວ່າຊິຊື້ມາຢູ່ ເຂົາວ່າຢ້ານໄຟບໍ່ພໍ ບໍ່ພໍ. ພໍຢູ່ໃດ ເຂົາວ່າບົດ ມັນບົດອັນນີ້ໄດ້ເດ້ ເອົາບົດເອົາຮຳຫັ້ນເດ້ ບົດເອົາຮຳມາເປືອເປັດເກືອໄກ່. ເຮົາສີອອກມາລະຮຳ ແລ້ວເຂົາກໍມາບົດເອົາຮຳອີກທີໜຶ່ງໃດ ໃສ່ເຫັນເຂົາເຮັດນະ. ບົດເຂົ້າເປືອກເນາະ. ແມ່ນ ບົດຂີ້ແກບໃຫ້ເປັນຮຳຫັ້ນເດ້. ແຊບບໍ່ຫົວອາຫານ? ໄອ້ນິກເມືອແລ້ວ. ເມື່ອວານນີ້ໄປສົ່ງຢູ່ປາກເຊ. ອໍ ເມືອທາງປາກເຊ. ແມ່ນ ລົງໄປປາກເຊແລ້ວກໍເລີຍໄປສົ່ງເພິ່ນເລີຍ. ອໍ ແລ້ວກໍມາເປີດຮ້ານຕັດຜົມອີກທີ. ມັນອ້ວນມັນກໍງາມເລີຍເດ້ ສີລະໃຊ່ໄໝໄດ້ ສີດຽວກັນ ງົວຄອກດຽວກັນບໍ່? ແມ່ນ. ສີດຽວກັນອີ່ຫຼີເນາະ ຕົວນັ້ນຢາກໃຫຍ່ກວ່າ. ແຕ່ເຈົ້ານາງນ້ອງມັນບໍ່ກິນ. ຂອງຝາກອີ່ທູ ຍັງບໍ່ຮອດອີ່ທູຢູ່. ເອີ ບອກນາງສີນະ ລືມມາມື້ນັ້ນ ນາງກໍລືມ. ແຕ່ມື້ນັ້ນฉัນກໍລືມ ລືມຊະໄປໃຫ້ມາໄວ້ສີຢູ່ເຮືອນບໍ່ວະ. ມັນເຄີຍກິນຫົວອາຫານ ມັນກໍຊິກິນ. ໄປນີ້ແລ້ວລູກ. ເອົາ ປີໜ້າກໍຕົກໄດ້ນີ້ເນາະ ວ່າບໍ່ ຊ່ຳນີ້ນະ. ເອົາອີ່ຫຼີ. ບໍ່ທັນໄດ້ເຈາະດັງເລີຍນີ້. ຈັກໜ່ອຍມັນກໍໄລ່ອັນນີ້ແລ້ວ ໄລ່ຕິດ ຈັກໜ່ອຍ. ແມ່ນ. ຊຸມື້ນີ້ງົວມັນນ້ອຍຍ້ອນອັນນີ້ແລ້ວ ມັນນ້ອຍຍ້ອນແບບວ່າ ເປັນສາວນ້ອຍດຽວມັນກະຊ້ຳແລ້ວຫັ້ນເດ້ ແລ້ວກະມານ ແລ້ວກະໄດ້ລູກແລ້ວຫັ້ນເດ້. ວ່າຊິແຕ່ງໜ້າໃຫ້ພວກນາງ ຫາເຮັດຈັກທີ ຫາເຮັດທົ່ວທີບທົ່ວແດນ. ບໍ່ມີເວລາກະເຮັດຄອນເທັນກັບລູກ. ອ້າວ ອີນ້ອຍ ເຮັດຄອນເທັນລົງເຟສ ເຮັດຄອນເທັນລົງເຟສ ສອນເອົາເຮີ້ຍ. ສອນໄດ້ເບິດໃດ໋. ສາຍເຫັນເຂົາເຈົ້າສອນຢູ່ໃນ ເຫັນບໍ່ ເຂົາເຈົ້າຄວາຍແບບຄອນເທັນໃນເຟສບຸກນັ້ນ. ໂອ້ ຄົນເບິ່ງຫຼາຍອີ່ຫຼີ. ຫາກອັນນັ້ນກໍເຊື່ອໂພດ ບອກເອງກໍຮູ້ເບິດໃດ໋. ບອກໃຫ້ຖ່າຍກໍຖ່າຍ ບອກໃຫ້ງຶ້ງຫາງ ບອກໃຫ້ເບັ່ງຂີ້ ບອກຫຍັງຮູ້ເບິດ ຮູ້ຄວາມເບິດ. ບອກອີ່ຫຍັງ ບອກໃຫ້ຍິ້ມກໍຍິ້ມເວີຍ. ຄັນແມ່ນງົວແຕ່ແລກໆ ແຕ່ຄອກແລກໆ ຖ້າເຮົາລ້ຽງ ຖ້າເຮົາອັນນັ້ນ ມັນກໍສອນ ມັນກໍຊິໂອເຄ. ເອົາມາຈົນມັນໃຫຍ່ແລ້ວເນາະ ສອນ ມັນຍັງຮູ້ເລື່ອງຫວາ. ມັນຊຶມຊັບໂຕແລ້ວດຽວນີ້ນະ. ເອົາມາແຄ່ບໍ່ກີ່ມື້ ຕັ້ງຊື່ໃຫ້ເອີ້ນ ແລ້ວກໍແມ່ນຕອບເລີຍ. ມັນຊຶມຊັບແຫຼະ. ສອນຍິ້ມ ບອກວ່າໃຫ້ຍິ້ມກໍຍິ້ມໄດ໋. ຕອນເອົາມານະກະຈູງມາເນາະ ມັນໜ້າຊິແບບວ່າຍັງດີ ແບບວ່າເຮົາກະມາປ່ອຍແລ້ວມັນກະຢູ່ກັບໝູ່ມັນເລີຍ ມັນກະບໍ່ເຄີຍເມືອບ້ານເດ້. ຂະໜາດບ້ານດຽວກັນ ບ້ານດຽວກັນເນາະ ທີ່ຈິງບາງທີມັນຊິເມືອເດ້ງົວນະ. ອີ່ມບໍ່ຮະ? ສອບເງິນສອບທອງຈ້າ ງົວຄ້ຳງົວຄູນ. ຈັກໜ້ອຍກໍມີບ້ານສວນກັບເຜົາບ້ານສວນ ສອບເງິນສອບທອງຊື່ກໍໄດ້. ຄູ່ແຝດ ສີກໍສີດຽວກັນ ສີດຽວກັນງາມອີ່ຫຼີ. ໃຫ້ກິນຫົວອາຫານນີ້ມັນແຮ່ງຊິຕຸ້ຍ ແຮ່ງຊິງາມແລ້ວ. ອັນນັ້ນໄດ້ສັກງົວພາສະຕົນນະ. ຍາມນີ້ຍາມງົວກິນຫຍ້າເນາະ. ສອບເງິນສອບທອງນາງນະຄະ. ນາງຍັງບໍ່ເຄີຍເຫັນລູກສາວນາງນີ້ແຫຼະ ເຄີຍເຫັນຄັ້ງແລກຄ່ະ ເຄີຍເຫັນຄັ້ງແລກນະຈ້າ. ເບິດແລ້ວ ພໍລູກ ພໍ ເບິດແລ້ວ ເບິດແລ້ວ ເຂົ້າກໍເບິດແລ້ວ. ຕຸ້ຍງາມເລີຍ. ເຊື່ອບໍ່ ປີໜ້າໄດ້ລູກນີ້ນະ ປີໜ້າຕົກເບິດສອງໂລດ. ກໍຍັງເອົາຂອງຝາກໄປອີ່ ໄດ້ສີຢູ່ເຮືອນບໍ່ວະ? ມັນສັ່ງໄວ້ແຕ່ດົນ ຈະລືມຂ້າວ ມີແຕ່ລືມກໍລືມ. ຊື້ມາແລ້ວກໍລືມ ແກວ່ງກໍລືມສອງມື້ສາມມື້ ແຕ່ວ່າລືມສອງເທື່ອສາມເທື່ອ. ດູລູກສາວນາງ.